ນີ້ ໄດ້ອາຫານທ່ຽງແລ້ວເນາະ. ນົກຂອງເຮົາເລີຍ. ໂອ້ ເຈົ້າ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າໄຮ່ ເພາະວ່າຫຼັງຈາກມື້ວານນີ້ແຫຼະ ສຳເລັດການເກັບກ່ຽວເຂົ້າໄຮ່ ກໍເລີຍມື້ນີ້ນີ້ພາລູກພາເມຍເຂົ້າມາເສຍຫຍ້າ ກໍຄືຫຍ້າສວນໝາກພິກນີ້ແຫຼະ ເຮົາຈະເສຍຫຍ້າສວນໝາກພິກສວນອ້ອຍ. ແຕ່ວ່າມື້ນີ້ນີ້ຂ້ອຍໜ້າຈະບໍ່ໄດ້ເສຍນະ ເພາະວ່າຕ້ອງໄດ້ເບິ່ງລູກສາວເນາະ ແລ້ວກະສ່ວນເມຍກະເສຍເລີຍນີ້ ເຮົາກະເສຍໃກ້ໆກະຕູບນີ້ແຫຼະ ເສຍຫຍ້າ. ຖ້າວ່ານ້ອງແພງນີ້ໄດ້ນອນນີ້ ຂ້ອຍກະໄດ້ເສຍມານຳເມຍຈັກໜ້ອຍເນາະ. ແລ້ວກະພຸ້ນ ເຮົາເສຍຮອດທາງຫຼັງເລີຍເນາະ ເພາະວ່າສວນໝາກພິກເຮົານີ້ຄ່ອນຂ້າງຫຼາຍເນາະ. ແລ້ວກະຫຼັງຈາກເຮົາເສຍຫຍ້າແລ້ວ ກະເຮັດກິນເຮັດຢາກນີ້ແຫຼະ ເຮັດກິນເຮັດຢາກກະຊິແມ່ນຂ້ອຍນີ້ແຫຼະ ເບິ່ງນ້ອງແພງ ນ້ອງພອຍ ແລ້ວກະເຮັດກິນເຮັດຢາກເລີຍ. ເມຍກະເສຍຫຍ້າໄປນຳ ເພາະວ່າວຽກກະຕໍ່ໄປນີ້ແນວອື່ນເຮົາກະຊິບໍ່ເຮັດ ຊ່ວງນີ້ແຕ່ວຽກແບບເສຍຫຍ້າ ສວນມັນ ສວນອ້ອຍ ສວນພິກນີ້ແຫຼະ ຫຼືວ່າປູກເຈົ້າຊູເປັນຫຍັງຕ່າງໆນີ້ແຫຼະ ປູກພືດຜັກຕ່າງໆແຫຼະ. ຕໍ່ໄປນີ້ປະມານຈັກເດືອນໜຶ່ງເດືອນສອງ ເຮົາກະກຽມຖາງປ່າເຮັດໄຮ່ອີກພີ່ນ້ອງ. ກໍຄືບ່າວຍືງກະບໍ່ໄດ້ເຮັດບ່ອນເກົ່ານີ້ແຫຼະ ແຕ່ລະປີນີ້ຕ້ອງໄດ້ຍ້າຍຕະຫຼອດ. ກໍຄືມີ FC ເພິ່ນວ່າເປັນຫຍັງຄືບໍ່ຖາງໄຮ່ບ່ອນເກົ່າເນາະ ກໍຄືບ່າວຍືງກະເວົ້າໄປແລ້ວເນາະ ເພາະວ່າການຖາງໄຮ່ບ່ອນເກົ່າ ຫຼືວ່າເຮັດບ່ອນເກົ່ານີ້ ມັນບໍ່ຄ່ອຍງາມ ອັນໜຶ່ງມາກະມັນຮົກເນາະ. ຖ້າວ່າເຮົາເຮັດບ່ອນເກົ່ານີ້ຫຍ້າມັນຈະຮົກ ຖ້າວ່າເຮົາໄປຖາງບ່ອນໃໝ່ ເຮົາຈູດກະມີຝຸ່ນເນາະ ຫຍ້າມັນຈະບໍ່ໄດ້ຮົກເນາະ. ຖ້າວ່າເຮົາເຮັດບ່ອນເກົ່ານີ້ຫຍ້າມັນຈະຮົກແບບນັ້ນແຫຼະ ຖ້າວ່າເຮົາຈູດມັນບໍ່ໄໝ້ແຮ່ງຮົກອີກ. ເຮົາເຮັດບ່ອນເກົ່ານີ້ເຮັດໄຮ່ຮົກເນາະ ເຮົາຕ້ອງໄດ້ໄປຖາງບ່ອນໃໝ່ເນາະ. ເອົ້າ ເຮົາກະຊິເວົ້າສ່ຳນີ້ ມີແຕ່ຕໍ່ໄປທຸກຄົນເບິ່ງເນາະ ວ່າຊິເປັນແບບໃດ ການຖາງປ່າເຮັດໄຮ່. ແຕ່ວ່າມື້ນີ້ນີ້ເຮົາຊິພາທຸກຄົນໄປເບິ່ງເມຍເສຍຫຍ້າ ຖ້າວ່ານ້ອງແພງນ້ອງພອຍນອນ ຂ້ອຍກະເສຍຄືກັນ ເສຍນຳ. ເອົາ ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ຕອນນີ້ກະເມຍເລີ່ມອອກໄປເສຍຫຍ້າ ເພາະວ່າພໍ່ບໍ່ມານີ້ ເຮົາຕ້ອງໄດ້ເບິ່ງນ້ອງແພງນ້ອງພອຍອີກເນາະ ຜູ້ໜຶ່ງເຮັດວຽກ ຜູ້ໜຶ່ງຕ້ອງເບິ່ງລູກສາວ. ອັນນີ້ເມຍອອກໄປເສຍຫຍ້າຢູ່ຫັ້ນ ອັນໜຶ່ງມານີ້ ເມຍຈະໄວກວ່າໃນການເສຍຫຍ້າເນາະ ປະເພດເຮັດວຽກນີ້ເມຍຈະເຮັດໄວກວ່າເນາະ ກໍເລີຍເມຍໃຫ້ຂ້ອຍນີ້ເບິ່ງລູກສາວເນາະ ເພາະວ່າການເຮັດວຽກ ຫຼືວ່າເສຍຫຍ້າອີ່ຫຍັງຕ່າງໆນີ້ ເມຍຈະເຮັດໄວກວ່າເນາະ. ຂ້ອຍຕ້ອງຍອມຮັບເລີຍ ການເຮັດວຽກອັນນີ້ເມຍແມ່ນເຮັດວຽກໄວກວ່າ ກໍເລີຍໃຫ້ເມ ເມຍເສຍຫຍ້າພຸ້ນ ໄປເສຍທາງນັ້ນແຫຼະ. ຂ້ອຍເບິ່ງນ້ອງແພງນ້ອງພອຍຢູ່ຖຽງ ຖ້າວ່າລູກສາວນີ້ນອນຈັກໜ້ອຍກະ ຂ້ອຍກະຊິໄດ້ມາເສຍນຳ. ແຕ່ວ່າເບິ່ງສະພາບນີ້ພີ່ນ້ອງ ນີ້ ຝົນເລີ່ມມາແລ້ວ ຝົນຝອຍນີ້ ໜ້າຈະຕົກແຫຼະມື້ນີ້ເນາະພີ່ນ້ອງ. ດີແຫຼະ ຕົກກະບໍ່ເປັນຫຍັງ ເພາະວ່າເຮົາເກັບກ່ຽວເຂົ້ານ້ຳກະລຽບຮ້ອຍເນາະ. ຝົນຕົກທັງວັນແຫຼະມື້ນີ້ພີ່ນ້ອງເອີຍ. ນີ້ນ້ອງແພງນີ້ນອນແລ້ວ ບັດນີ້ຂ້ອຍກະຊິອອກໄປເສຍຫຍ້າເລີຍເນາະ. ນ້ອງພອຍເບິ່ງນ້ອງເດີ ຢ່າໃຫ້ນ້ອງຕື່ນໃດ໋. ເຈົ້າຢ່າເຮັດສຽງດັງ ເຈົ້າຢູ່ຫັ້ນແຫຼະ. ຝົນຕົກແລ້ວ ເມຍກະຍັງເສຍຫຍ້າ ເຮົາກະໄປເສຍນຳກັນແຫຼະ. ຖ້າວ່າຝົນຕົກຫຼາຍຈັ່ງໃດເຮົາກະຊິເຊົາ ແຕ່ວ່າດຽວນີ້ກະຝົນລິນເນາະພີ່ນ້ອງເນາະ. ຕອນນີ້ກະນ້ອງແພງກະນອນ ເຮົາກະໄດ້ມາເສຍຫຍ້າ ແຕ່ວ່າຝົນຕົກນີ້ ຖ້າວ່າມັນຕົກຫຼາຍໆຈັກໜ້ອຍ ມັນກະຊິພັກແຫຼະ. ເຫັດຫູໜູພີ່ນ້ອງເອີຍ ນີ້ ເກັບເຫັດຫູໜູ ນີ້ ບ່ອນເຮົາເສຍຫຍ້ານີ້ແຫຼະ. ໂອ້ ພີ່ນ້ອງເອີຍ ຝົນຕົກນີ້ບໍ່ຢຸດເລີຍນີ້ ຊິໄດ້ພັກແລ້ວຈັກໜ້ອຍເນາະ. ເກັບອັນນີ້ກ່ອນ ນີ້ ເຫັດຫູໜູງາມໆເລີຍພີ່ນ້ອງເນາະ ບໍ່ໄດ້ເປື່ອຍເນາະ. ຂະໜາດຝົນຕົກຫຼາຍມື້ແລ້ວນີ້ ຍັງບໍ່ເປື່ອຍນີ້. ເຈີອີກແລ້ວພີ່ນ້ອງ ນີ້ ເຫັດຫູໜູ ເຫັດຫູໜູຕາມຕໍໄມ້ນີ້ ນີ້ ພໍໄດ້ເອົາມາເຮັດອາຫານທ່ຽງຈັກໜ້ອຍ. ໂອ້ ຝົນຕົກນີ້ບໍ່ຢຸດແລ້ວ ຂ້ອຍຊິເຊົາກ່ອນແລ້ວນີ້ ຫາເກັບເຫັດພືດຜັກແລ້ວຈັກໜ້ອຍເນາະ. ຝົນຕົກນີ້ບໍ່ຢຸດເລີຍ. ເຈີອີກແລ້ວພີ່ນ້ອງເອີຍ ນີ້ ເຫັດຫູໜູງາມໆເລີຍພີ່ນ້ອງເອີຍ ນີ້ ໂອ້ ມັນແຂງໆເນາະ ພໍດີແຫຼະສ່ຳນີ້ເນາະ. ເຖິງຝົນຕົກຫຼາຍມັນກະບໍ່ເລະບໍ່ເປື່ອຍເນາະພີ່ນ້ອງເນາະ. ນີ້ ໄດ້ອາຫານທ່ຽງແລ້ວພີ່ນ້ອງເນາະ. ຍເຊົາເສຍຫຍ້າ ແລະ ຝົນນີ້ບໍ່ຢຸດ ໄປຫາເກັບເຫັດກ່ອນ. ຍັງແຕ່ເມຍເສຍຢູ່ຫັ້ນ. ຊົງເສື້ອກໍປຽກເບິດແຫຼະ. ເກັບຜັກອີ່ຕູ່. ເກັບຍອດບັກອຶຕາມຫຼັງຄາຖຽງເນາະ. ຄວັນໄຟຫຼາຍຂະໜາດເນາະ. ຍາມຝົນກະແບບນີ້ແຫຼະພີ່ນ້ອງເນາະ. ປົດຊົງເສື້ອເນາະ ປຽກໄປ. ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກເນາະ ເມຍກະມາພັກແລ້ວ ປ່ຽນຊົງເສື້ອ ເພາະວ່າຝົນຕົກ. ດຽວນີ້ກະເຊົາແລ້ວ ແລ້ວເຮົາຊິໄປລ້າງພືດຜັກ ແລ້ວເຮັດອາຫານທ່ຽງເລີຍ. ອັນນີ້ແມ່ນດ້ວງພີ່ນ້ອງເນາະ ນີ້ ຫຼືວ່າໜອນພີ່ນ້ອງ ກະບັງ. ໜ້າຈະເບິດແລ້ວພີ່ນ້ອງ ໜອນໄມ້ໄຜ່ ຫຼືວ່າດ້ວງໄມ້ໄຜ່ນີ້ ເລີຍ. ດ້ວງອັນນີ້ເຮົາກະລາມຄືເກົ່າ ໃສ່ກະບັງນີ້ແຫຼະ. ເຫັດນີ້ແຜ່ນໃຫຍ່ໆເລີຍນີ້ ເຫັດຫູໜູ. ຕອນນີ້ເຮົາກະລ້າງພືດຜັກລຽບຮ້ອຍເນາະ ອັນນີ້ເຮົາຊິຕຽມເຮັດອາຫານທ່ຽງຂອງເຮົາເລີຍ. ມື້ນີ້ເຮົາກະມີນົກນີ້ພີ່ນ້ອງ ນົກໂຕໜຶ່ງ ນົກທີ່ພໍ່ເຖົ້າໃຫ້ເນາະ ແລ້ວກະໜອນຫັ້ນແມ່ນເຮົາລາມເລີຍນີ້ ເມຍລາມແລ້ວ ເຮົາຍັດໃຫ້ເມຍລາມກ່ອນເນາະ. ສ່ວນນົກນີ້ແມ່ນເຮົາຈະພັກ ກະຂົ້ວກັບຜັກນີ້ແຫຼະ ກັບເຫັດເຮົາເນາະ. ອັນນີ້ເຮົາຈະລົກຄົນກ່ອນເນາະ ປະມານນີ້ແຫຼະ ເຮົາລົກຄົນນົກ ແລ້ວເຮົາຊິຂົ້ວໃສ່ຍອດບັກອຶນີ້ ແລ້ວກະເຫັດ. ທຸນູ. ນີ້ກະບັງເຮົາລາມນອນເມື່ອກີ້ນີ້ແຫຼະນີ້ ໜ້າຊິສຸກແລ້ວນີ້ ເຮົາລາມໄວ້ກ່ອນເມື່ອກີ້ນີ້ແຫຼະ. ຕອນນີ້ກະປ້າກັບລູກຂອງເພິ່ນນີ້ ລົງມາປູກກະພິກຫັ້ນ ໃນກະພາຫັ້ນ ແມ່ນແນວໝາກພິກ ຊິມາປູກຢູ່ແຖວໄຮ່ຂອງເຮົານີ້ແຫຼະ. ເພິ່ນສອງຄົນເອົາແນວໝາກພິກມາປູກເນາະ. ຕອນນີ້ກະປ້າເພິ່ນກະລົງແລ້ວ ເມຍພາໃຫ້ປ້າລົງລຸ່ມຫັ້ນ ແຖວລຸ່ມຫັ້ນ ບອກໃຫ້ເຂົາເຈົ້າມາປູກເນາະ ເພາະວ່າພື້ນທີ່ອັນນີ້ເຮົາກະປູກໄປແລ້ວນີ້ ເມຍປູກໄປແລ້ວນີ້ ເມຍໄປພາໃຫ້ປ້າກັບລູກຂອງເພິ່ນນີ້ໄປປູກພິກແຖວລຸ່ມຫັ້ນນະ. ເພາະວ່າແຖວນີ້ ແຖວສວນອ້ອຍນີ້ກະປູກໄປແລ້ວແຫຼະ ພິກຂອງເຮົາ ໄປປູກຢູ່ລຸ່ມຫັ້ນນະ. ອັນນີ້ເຮົາຈະພັກເລີຍ ນົກຂອງເຮົາ. ເມຍກະພາປ້າກັບລູກຂອງເຂົາຫັ້ນເນາະ ລົງໄປປູກແນວພິກເນາະ. ເຮົາກະໃຫ້ເຂົາເຈົ້າປູກໂລດ ຢູ່ໄຮ່ເຮົານີ້ ເຮົາບໍ່ພິທີດອກພີ່ນ້ອງ. ແຕ່ວ່າເຮົາຕ້ອງເບິ່ງບ່ອນໃດເຮົາຊິປູກເນາະ. ເຫຼືອຫັ້ນກະ ຖ້າວ່າບ່ອນໃດເຮົາບໍ່ປູກ ເຮົາກະໃຫ້ພີ່ນ້ອງພີ່ນຸ່ງມາປູກກະໄດ້ຄືກັນ. ເຮົາ ມີຈາເຮົາ. ບ່ອນນີ້ນີ້ ບ່ອນເອິກນີ້ ຊີ້ນເອົາໄວ້ໃຫ້ນ້ອງແພງ ບໍ່ແມ່ນ ໃຫ້ນ້ອງພອຍ ໂຕນີ້ເນາະ. ປະມານນີ້ແຫຼະ ເຮົາພັກ. ຊອຍຂີງພີ່ນ້ອງ ແລະ ຊິນີ້. ຕົວໃດແຜ່ນໃຫຍ່ໆນີ້ ເຮົາກະຊອຍເລີຍເນາະ ເຮັດນີ້. ນີ້ເຮົາຈະໃສ່ນ້ຳມັນເລີຍ. ບາດນີ້ເຮົາຈະໃສ່ຊີ້ນນົກຂອງເຮົາເລີຍ. ບັດນີ້ເຮົາຈະໃສ່ເກືອແປ້ງນົວພີ່ນ້ອງ. ເກືອ ບັດນີ້ເຮົາຈະໃສ່ເຫັດຂອງເຮົາພີ່ນ້ອງ ເຫັດຫູໜູ. ສ່ວນຜັກນີ້ເຮົາໃສ່ນຳຫຼັງ. ຝົນມາອີກແລ້ວພີ່ນ້ອງ ນີ້ກະເຊົາ ດຽວນີ້ກະມາອີກນະ. ເມຍໄປເບິ່ງປ້າກັບລູກສາວຂອງເຂົາຫັ້ນ ປູກພິກຫັ້ນ. ໂອ້ ຝົນມາແລ້ວພີ່ນ້ອງເອີຍ. ສ່ວນປ້າກັບລູກສາວຂອງເຂົານີ້ແມ່ນປູກພິກແຂ່ງຝົນແຫຼະພຸ້ນພີ່ນ້ອງເນາະ. ເຂົາຈະບໍ່ມາພັກແຫຼະຢູ່ຖຽງຂອງເຮົາ. ຕັດຫອມບົວພີ່ນ້ອງເນາະ ຕັດແບບຍາວໆເລີຍພີ່ນ້ອງເນາະ. ກະໃສ່ຜັກອີ່ຕູ່ອີກເນາະ. ໄດ້ແລ້ວ ຜັກອີ່ຕູ່ປະມານນີ້ແຫຼະ. ໂອ້ ຝົນຕົກນີ້ບໍ່ຢຸດບໍ່ເຊົາເລີຍພີ່ນ້ອງ. ອັນນີ້ເຮົາຈະໃສ່ຜັກຂອງເຮົາເລີຍ. ເຮົາກັບເມຍບາງທີກະເສຍຫຍ້າແຂ່ງຝົນຄືກັນ. ມັນຖືກຊ່ວງມັນຕົກເນາະ ເຮົາເສຍຫຍ້າ. ຕອນນີ້ກະປ້າກັບລູກສາວຂອງເຂົາກະປູກໝາກພິກແຂ່ງຝົນຄືກັນ. ໂອ້ຍ ພີ່ນ້ອງ ປ້າເພິ່ນນີ້ດຸຂະໜາດເນາະ ໄປປູກບ່ອນນີ້ບ່ອນນັ້ນ ປູກພືດຜັກການກິນ. ເມຍກຳລັງກ່ອມນ້ອງແພງນອນ. ນ້ອງພອຍນີ້ປົກແພຕະຫຼອດໃສ່ຫົວນີ້. ເອີ ນອນ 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 ນອນກັບນ້ອງເລີຍ. ນີ້ ລາມນອນພີ່ນ້ອງ ນອນໄມ້ໄຜ່ເນາະ. ມັນໄໝ້ເດ້ພີ່ນ້ອງ ນີ້ ມັນເຫຼືອງ. ນ້ອງພອຍຢາກກິນ ເອົາຊີມເລີຍນ້ອງພອຍ. ແຊບບໍ່? ແຊບ. ແຊບມັນພີ່ນ້ອງ. ບໍ່ໄດ້ໃສ່ຫຍັງພີ່ນ້ອງເນາະ ລາມເອົາແບບນີ້ ເພາະວ່າຈັກໜ້ອຍກໍມີແຈ່ວນະພີ່ນ້ອງເນາະ. ໂອ້ ມັນໆ ພີ່ນ້ອງ. ນະ ເອົາໄວ້ຈັກໜ້ອຍກິນກັບເຂົ້າ. ນີ້ພີ່ນ້ອງ ຂົ້ວຜັກຂອງເຮົານີ້ ໃສ່ເຫັດ ນີ້ ໃສ່ຊີ້ນນົກພີ່ນ້ອງ. ພໍດີແລ້ວສ່ຳນີ້ນີ້. ບາດນີ້ສຸດທ້າຍນີ້ເຮົາຈະໃສ່ເຄື່ອງຫອມຂອງເຮົານະພີ່ນ້ອງເນາະ. ໃສ່ຫອມບົວ ແລ້ວກະຜັກອີ່ຕູ່ເນາະ. ຈະຜັດປະມານນີ້ແຫຼະ. ໂອ້ ຫອມເລີຍພີ່ນ້ອງເອີຍ ນີ້ ນ້ຳໜ້ອຍໜຶ່ງຢູ່ລຸ່ມ. ນີ້ເນາະ ປຸງລຽບຮ້ອຍ. ໂອ້ ຫອມໆເລີຍພີ່ນ້ອງເອີຍ ຂົ້ວເຫັດຫູໜູ ເຫັດຫູໜູກໍແຕ່ເຫັດງາມໆ ພີ່ນ້ອງເນາະ. ລຽບຮ້ອຍພີ່ນ້ອງ ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ຂົ້ວຜັກ ແລ້ວກະໃສ່ເຫັດຫູໜູ ໃສ່ນົກໂຕໜຶ່ງເນາະພີ່ນ້ອງເນາະ ແລ້ວກະອັນນີ້ແມ່ນແຈ່ວພີ່ນ້ອງເນາະ ແຈ່ວ ແລ້ວກະດວງ ນ້ອງພອຍກິນ ກິນຕະຫຼອດເລີຍ ເຫຼືອສ່ຳນີ້ນະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ນີ້ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ປ້າກັບລູກເພິ່ນກະກັບ ເຮົາກະເອີ້ນເຂົາເຈົ້າມາກິນເຂົ້າ ວ່າກິນໂລດ ຊົງເສື້ອຕົວເອງປຽກ. ນ້ອງພອຍເອີ້ນລຸງປ້າມາກິນເຂົ້າເດ້. ບໍ່ແມ່ນເຂົ້າແລງ ເຂົ້າທ່ຽງ. ມາກິນເຂົ້າທ່ຽງນຳກັນ. ເອີ ບໍ່ແມ່ນເຂົ້າແລງໃດ ເອີ້ນລຸງປ້າມາກິນເຂົ້າແລງ ບໍ່ແມ່ນເຂົ້າທ່ຽງ. ເອົ້າ ກະເຮົາອາຕາວເທມ ອາຕາວ ນີ້ອາຕາວເບິ່ງດິ ຈ້າໄດ້ເດ້ ບອກໃຫ້ປ້າກັບລູກເຂົານີ້ເກັບໝາກອຶ ແລ້ວກະເອົາອ້ອຍຫັ້ນ ຈະກິນກະເອົາເລີຍເນາະ. ມາກິນ. ເພາະວ່າເຂົາບໍ່ປຽກ ຄົນໂຕນີ້ເຂົາກະມານັ່ງພັກຜ່ອນ ກິນເຂົ້ານຳກັນ ແຕ່ວ່າເຂົາເຈົ້າປຽກ ແລ້ວເຂົາເອົາໝາກອຶ ອ້ອຍຫຍັງ. ນ້ອງພອຍນີ້ ເອີ້ນທຸກຄັ້ງກິນເຂົ້າ ແລ້ວເອີ້ນລຸງປ້າມາກິນ ແຕ່ວ່າເວົ້າບໍ່ຖືກ ບາງທີກໍເວົ້າເຂົ້າແລງ ບາງທີກໍເຂົ້າເຊົ້າກິນ. ກິນ ກິນ ນ້ອງພອຍ ເອີ. ດ້ວງໄມ້ໄຜ່ນີ້ ມັນມີເທື່ອດຽວເນາະ ປີໜຶ່ງມີເທື່ອດຽວ. ຊ່ວງຍາມມີໜໍ່ໄມ້ປົ່ງ. ຈະເປັນດວງເກີດເນາະ. ກິນ ນ້ອງພອຍກິນດວງ ດວງລູກແກ້ວ. ແຊບບໍ່? ແຊບ. ນີ້ ອັນນີ້ຂອງນ້ອງພອຍ. ເອົ້າ ຊີ້ນນົກນີ້ກິນ ບໍ່ກິນບໍ່? ນ້ອງພອຍບໍ່ເອົາຊີ້ນນົກ. ຊີ້ນນົກວ່າບໍ່ເຕັມໄດ້ໄງ ເຕັມ. ຕອນນີ້ເຮົາກະກິນເຂົ້າກິນນ້ຳລຽບຮ້ອຍພີ່ນ້ອງເນາະ. ຝົນນີ້ບໍ່ຢຸດຈັກເທື່ອເນາະ. ຊິໄດ້ເມືອແຂ່ງຝົນແລ້ວຈັກໜ້ອຍນີ້ ກັບບ້ານນີ້. ນ້ອງພອຍນີ້ນອນແລ້ວ ກິນເຂົ້າແລ້ວ ແລ້ວກະນອນ. ເອົາ ນອນນ້ອງພອຍ ນອນ ຫັ້ນ ເບິ່ງເທິງຫັ້ນປຽກແລ້ວ ຕຸ້ມຜ້າຫົ່ມ. ໄປ. ນິຍົມ.